ນັກໂທດຊາວເກົາຫຼີໃຕ້ທີ່ທາງການອາເມລິກາຕ້ອງການຕົວ ຖືກຈັບໃນ ສປປ ລາວ ຫຼັງກົບດານນານເກືອບ 10 ປີ ພ້ອມສົ່ງໂຕກັບຮັບໂທດທີ່ອາເມລິກາ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງນັກໂທດຊາວເກົາຫຼີໃຕ້ທີ່ໄປກໍ່ເຫດໃນປະເທດອາເມລິກາ, ຫຼັງຈາກນັ້ນໜີມາກົບດານທີ່ ສປປ ລາວ ນານເກືອບ 10 ປີ, ແຕ່ວ່າສຸດທ້າຍຖືກທາງການຂອງ ສປປ ລາວ ຈັບກຸມຕົວ ແລະ ສົ່ງໂຕກັບໄປທີ່ອາເມລິກາ ເພື່ອຮັບໂທດຕາມຂະບວນຍຸຕິທຳ. ອີງຕາມການລາຍງານຂ່າວຂອງແຟນເພຈ ລາວເອັກ ເຈົ້າໜ້າທີ່ສະຫະລັດເປີດເຜີຍວ່າ ມາຢອງຈິນຄິມ ຊາຍສັນຊາດເກົາຫຼີໃຕ້ ອາຍຸພຽງ 31 ປີ ເຊິ່ງເປັນຜູ້ຕ້ອງຫາຄະດີເລື່ອງຂອງຄາດຕະກຳສອງຄະດີໃນລັດຄາລິຟໍເນຍຂອງອາເມລິກາ ໄດ້ຖືກຈັບກຸມໃນປະເທດລາວ ຫຼັງຫຼົບໜີມາກົບດານໃນ ສປປ ລາວ ເພື່ອຫຼີກພົ້ນການຈັບກຸມມານານຫຼາຍປີ. ກ່ອນຈະຖືກສົ່ງໂຕກັບໄປທີ່ສະຫະລັດອາເມລິກາອີກຄັ້ງ ເພື່ອເຂົ້າສູ່ຂະບວນການຍຸຕິທຳ. ຕາມການລາຍງານຂອງເຈົ້າໜ້າທີ່ກ່ຽວຂ້ອງ, ທ້າວຄິມຖືກທາງການຂອງ ສປປ ລາວ ຄວບຄຸມຕົວເມື່ອຊ່ວງທ້າຍເດືອນພຶດສະພາ 2026 ທີ່ຜ່ານມາ ໃນຂໍ້ຫາກ່ຽວຂ້ອງກັບເລື່ອງຂອງການລະເມີດເລື່ອງຂອງການເຂົ້າເມືອງ ຫຼັງພົບວ່າລາວໃຊ້ເອກະສານເດີນທາງປອມ. ຕໍ່ມາທາງການຂອງລາວໄດ້ສົ່ງໂຕກັບໄປທີ່ສະໜາມບິນນານາຊາດລອສແອງເຈລິສຂອງປະເທດສະຫະລັດອາເມລິກາ ເມື່ອວັນທີ 9 ມິຖຸນາ 2026 ແລະ ກໍຖືກນຳໂຕໄປເຂົ້າຄຸກຂອງກົມຕຳຫຼວດເມືອງແອນາເຮມ ກ່ອນທີ່ຈະສົ່ງຕໍ່ໃຫ້ກັບຕຳຫຼວດເມືອງແຊນຈອດ ເພື່ອດຳເນີນຄະດີໃນເຂດຂອງຊັນຕາຄລາຣາຄັນທຣີ. ທ້າວຄິມຖືກກ່າວຫາວ່າກ່ຽວຂ້ອງກັບຄະດີຄາດຕະກຳສອງຄະດີໃນລັດແຄລິຟໍເນຍຂອງສະຫະລັດອາເມລິກາ, ໂດຍຄະດີທຳອິດເກີດຂຶ້ນເມື່ອປີ 2016 ໃນເມືອງແຊນຈອດ. ເຈົ້າໜ້າທີ່ລະບຸວ່າລາວຖືກກ່າວຫາວ່າເປັນຜູ້ວາງແຜນຈ້າງຄາດຕະກຳ, ແຕ່ແຜນດັ່ງກ່າວກໍຄືເກີດຄວາມຜິດພາດ ແລະ ກໍເຮັດໃຫ້ຜູ້ບໍລິສຸດຕ້ອງເສຍຊີວິດໃນເຫດການດັ່ງກ່າວ. ອີກຄະດີໜຶ່ງແມ່ນໄດ້ເກີດຂຶ້ນໃນປີ 2018 ໃນເມືອງເວສມິນສເຕີຂອງເຂດອອເຣນຈ໌ຄັນທຣີ. ໂດຍທ້າວຄິມຖືກກ່າວຫາວ່າໄດ້ຍິງໝູ່ຂອງຕົນເອງ ກໍຄືທ້າວຄຣິສໂຕເຟີ ຄິມ ອາຍຸ 26 ປີ ຈຳນວນຫົກນັດ ບໍລິເວນບ່ອນຈອດລົດຂອງຮ້ານ CVS ຫຼັງທັງສອງຄົນໄດ້ມີປາກສຽງເລື່ອງເງິນ. ໃນຂະນະນັ້ນ ທ້າວຄິມກໍຢູ່ລະຫວ່າງການປະກັນໂຕໃນຄະດີອື່ນໆທີ່ກ່ຽວຂ້ອງເລື່ອງຂອງຢາເສບຕິດ ແລະ ກະອາວຸດປືນ. ເຈົ້າໜ້າທີ່ຂອງສະຫະລັດລະບຸວ່າການສົ່ງໂຕຂອງທ້າວຄິມກັບມາຈາກ ສປປ ລາວ ຖືວ່າເປັນເຫດການສຳຄັນ ເພາະວ່າເປັນຄັ້ງທຳອິດທີ່ຜູ້ຕ້ອງຫາທີ່ວ່າຫຼົບໜີ ແລະ ໄດ້ຖືກຈັບໂຕ ແລະ ນຳສົ່ງຈາກປະເທດລາວກັບສະຫະລັດອາເມລິກາເພື່ອດຳເນີນຄະດີ. ນອກຈາກນີ້ຍັງເປັນອີກໜຶ່ງໃນຄວາມຮ່ວມມືລະຫວ່າງໜ່ວຍງານບັງຄັບໃຊ້ກົດໝາຍຂອງສະຫະລັດ ແລະ ກະທາງການຂອງ ສປປ ລາວ. ຢ່າງໃດກໍຕາມ, ທາງການຂອງລາວຍັງບໍ່ມີການຢືນຢັນເຖິງຂະບວນການດັ່ງກ່າວຢ່າງເປັນທາງການ. ຫຼັງຈາກນີ້ ທ້າວຄິມຈະຖືກດຳເນີນຄະດີໃນເຂດຊັນຕາຄລາຣາຄັນທຣີ ໃນຄະດີເລື່ອງຂອງຄາດຕະກຳເມື່ອປີ 2016. ຈາກນັ້ນຈຶ່ງຈະຖືກສົ່ງໂຕໄປຮັບໂທດຕໍ່ທີ່ອອເຣນຈ໌ຄັນທຣີ ເພື່ອດຳເນີນຄະດີ ກໍຄືກ່ຽວຂ້ອງກັບຄາດຕະກຳ ຄະດີທີ່ວ່າເກີດຂຶ້ນໃນປີ 2018. ເຈົ້າໜ້າທີ່ສະຫະລັດຢ້ຳວ່າ ແມ້ຜູ້ຕ້ອງຫາຈະຫຼົບໜີອອກນອກປະເທດເປັນເວລາຫຼາຍສິບປີ, ແຕ່ຄວາມຮ່ວມມືລະຫວ່າງປະເທດກໍຍັງສາມາດນຳໂຕຜູ້ຕ້ອງຫາເຂົ້າສູ່ຂະບວນການຍຸຕິທຳໄດ້ປົກກະຕິ ຕາບໃດທີ່ວ່າອາຍຸຄວາມຍັງບໍ່ທັນໄດ້ສິ້ນສຸດລົງ. ເຫດການນີ້ສະທ້ອນໃຫ້ເຫັນວ່າການຫຼົບໜີຄະດີອາຍາຂ້າມປະເທດ ເຖິງຈະຍາວນານຫຼາຍປີ ກໍບໍ່ສາມາດທີ່ຈະຫຼີກພົ້ນການຕິດຕາມຂອງກົດໝາຍໄດ້. ກໍລະນີຂອງທ້າວມາຢອງຈິນຄິມ ທີ່ວ່າຫຼົບໜີນານກວ່າ 10 ປີ ຈະຖືກຈັບໄດ້ໃນສຸດທ້າຍ ສະທ້ອນເຖິງພະລັງຄວາມຮ່ວມມືລະຫວ່າງປະເທດ ກໍຄືໃນການປະຕິບັດກົດໝາຍ. ໃນຂະນະດຽວກັນ, ກໍລະນີນີ້ຍັງຊີ້ໃຫ້ເຫັນບົດບາດຂອງ ສປປ ລາວ ໃນການຄວບຄຸມຄົນຕ່າງປະເທດທີ່ວ່າເຂົ້າເມືອງແບບຜິດກົດໝາຍ ແລະ ການຈັດການບັນຫາເລື່ອງຂອງຄວາມໝັ້ນຄົງຕາມແນວຊາຍແດນນຳດ້ວຍ. ຢ່າງໃດກໍຕາມ, ການທີ່ຜູ້ຕ້ອງຫາສາມາດທີ່ຈະຫຼົບໜີໄດ້ຍາວນານຫຼາຍປີ ກໍເປັນຄຳຖາມເຖິງຊ່ອງວ່າງຂອງລະບົບການຕິດຕາມອາຊະຍາກຳຂ້າມຊາດ ທີ່ຍັງຈຳເປັນຕ້ອງໄດ້ມີການພັດທະນາໃຫ້ເຂັ້ມແຂງຫຼາຍຂຶ້ນອີກ. ທ້າຍທີ່ສຸດ, ກໍລະນີນີ້ຢືນຢັນວ່າກົດໝາຍສາກົນ ແລະ ຄວາມຮ່ວມມືຂ້າມປະເທດ ຍັງເປັນກຸນແຈສຳຄັນໃນການນຳຜູ້ກໍ່ອາຊະຍາກຳກັບມາຮັບຜິດຊອບຕໍ່ກັບກົດໝາຍ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດເນາະ, ເຊິ່ງວ່າເປັນນັກໂທດທີ່ວ່າໜີຄະດີເກືອບ 10 ປີເນາະ, ມາຢູ່ໃນລາວ ກໍຄືໜີມາຈາກອາເມລິກາ, ແຕ່ທີ່ຈິງເປັນຄົນເກົາຫຼີໃຕ້ເນາະ, ແຕ່ວ່າໄປຢູ່ອາເມລິກາ ແລ້ວກໍໄປກໍ່ເຫດສອງຄະດີ ເກີດຂຶ້ນໃນປີ 2016 ແລ້ວກໍປີ 2018 ແລ້ວກໍໜີມາກົບດານຢູ່ລາວເກືອບ 10 ປີ, ແຕ່ວ່າສຸດທ້າຍມາຖືກຈັບຍ້ອນວ່າໃຊ້ເອກະສານປອມໃນການເດີນທາງເຂົ້າມາ ສປປ ລາວເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທໄດ້ສະກັດກັ້ນຂະບວນການຂົນສົ່ງຢາເສບຕິດຈາກຝັ່ງ ສປປ ລາວ ແລະ ກະເຂົ້າໄປຍັງປະເທດໄທ ເພື່ອບໍ່ໃຫ້ກະຈາຍໃນແຜ່ນດິນໄທ. ເຈົ້າໜ້າທີ່ຂອງໄທກໍຈຶ່ງສະກັດໄວ້ໄດ້, ເຊິ່ງຂອງກາງທີ່ພົບກໍຄືເປັນຢາໄອສ໌ບໍ່ຕ່ຳກວ່າ 100 ກິໂລກຣາມ. ເຈົ້າໜ້າທີ່ຕຳຫຼວດຂອງໄທສາມາດສະກັດກັ້ນຂະບວນການລັກລອບລຳລຽງຢາເສບຕິດຂ້າມຊາດຈາກຝັ່ງ ສປປ ລາວ ເຂົ້າສູ່ປະເທດໄທ ໂດຍສາມາດກວດຍຶດຢາເສບຕິດປະເພດຢາໄອສ໌ ກໍຄືນ້ຳໜັກລວມ 100 ກິໂລກຣາມ ບໍລິເວນແຄມແມ່ນ້ຳຂອງ ເຂດບ້ານນາຄາທ່າ ໝູ່ 7 ຕຳບົນພະທາຍ ອຳເພີທ່າອຸເທນ ຈັງຫວັດນະຄອນພະນົມ. ຂະນະທີ່ຜູ້ລັກລອບຂົນສົ່ງໄດ້ອາໄສຄວາມມືດຫຼົບໜີໄປຍັງຝັ່ງ ສປປ ລາວ ໄດ້ສຳເລັດ. ເມື່ອວັນທີ 15 ມິຖຸນາ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກສາຍຂ່າວວ່າ ຈະມີການລັກລອບລຳລຽງຢາເສບຕິດຈາກຝັ່ງ ສປປ ລາວ ເຂົ້າມາຍັງບໍລິເວນແຄມຝັ່ງແມ່ນ້ຳຂອງໃນເຂດບ້ານນາຄາທ່າ ຈຶ່ງໄດ້ສັ່ງການໃຫ້ຈັດກຳລັງເຈົ້າໜ້າທີ່ເຂົ້າເຝົ້າຊຸມ ຕິດຕາມຄວາມເຄື່ອນໄຫວຢ່າງໃກ້ຊິດໃນບໍລິເວນດັ່ງກ່າວ. ຕໍ່ມາໃນເວລາປະມານ 18 ໂມງ ເຈົ້າໜ້າທີ່ໄດ້ໃຊ້ກ້ອງ ກໍຄືສັງເກດການ ແລະ ກໍພົບເຫັນເຮືອຫາງຍາວຕິດເຄື່ອງຈັກໜຶ່ງລຳ ແລະ ກໍມີບຸກຄົນຢູ່ໃນເຮືອຈຳນວນສອງຄົນ ເຊິ່ງແລ່ນອອກຈາກຝັ່ງ ສປປ ລາວ ມຸ່ງໜ້າໄປຍັງປະເທດໄທ ກ່ອນຈະເຂົ້າໄປຈອດບໍລິເວນແຄມແມ່ນ້ຳຂອງເຂດບ້ານນາຄາທ່າ. ຈາກການສັງເກດພົບວ່າຊາຍຕ້ອງສົງໄສໄດ້ນຳວັດຖຸບາງຢ່າງຂຶ້ນຈາກເຮືອ ແລະ ນຳໄປວາງໄວ້ໃນປ່າຫຍ້າແຄມຝັ່ງ. ຈາກນັ້ນໄດ້ຮີບກັບລົງເຮືອ ແລະ ກໍແລ່ນເຮືອກັບໄປຄືນຝັ່ງ ສປປ ລາວ ທັນທີ. ຫຼັງຈາກນັ້ນເຈົ້າໜ້າທີ່ໄດ້ປະສານກຳລັງສະໜັບສະໜູນທາງບົກເຂົ້າກວດສອບພື້ນທີ່ເປົ້າໝາຍ ຈົນພົບກະສອບຕ້ອງສົງໄສໜຶ່ງກະສອບ ຫໍ່ຫຸ້ມດ້ວຍຖົງຢາງພລາສຕິກສີດຳ ເຊິ່ງເຊື່ອງໄວ້ໃນປ່າຫຍ້າແຄມແມ່ນ້ຳຂອງ. ເມື່ອເປີດກວດສອບພົບວ່າພາຍໃນບັນຈຸຢາເສບຕິດປະເພດໜຶ່ງ ກໍຄືຢາໄອສ໌ ນ້ຳໜັກ 100 ກິໂລກຣາມ ຈຶ່ງໄດ້ປະສານຫາໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມກວດສອບ ແລະ ກໍບັນທຶກເຫດການທັງໝົດໃນການກວດຍຶດໄວ້ເປັນຫຼັກຖານ. ພາຍຫຼັງເຈົ້າໜ້າທີ່ໄດ້ນຳຂອງກາງທັງໝົດໄປກວດສອບຢ່າງລະອຽດທີ່ສະຖານີເຮືອບ້ານແພງ ກ່ອນຈະສົ່ງມອບໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນທ່າອຸເທນ ເພື່ອດຳເນີນຄະດີຕາມກົດໝາຍ ພ້ອມເລັ່ງສືບສວນຂະຫຍາຍຜົນໄປຫາຜູ້ຮ່ວມຂະບວນການ ແລະ ກໍເຄືອຂ່າຍຢາເສບຕິດຂ້າມຊາດທີ່ກ່ຽວຂ້ອງທັງໝົດ. ເຈົ້າໜ້າທີ່ເຊື່ອວ່າຂອງກາງດັ່ງກ່າວເປັນສ່ວນໜຶ່ງຂອງເຄືອຂ່າຍເລື່ອງຂອງການລັກລອບລຳລຽງຢາເສບຕິດຂ້າມຊາດ ທີ່ໃຊ້ແນວແມ່ນ້ຳຂອງເປັນເສັ້ນທາງຂົນສົ່ງເຂົ້າສູ່ເຂດພາຍໃນປະເທດຂອງປະເທດໄທ. ປັດຈຸບັນໜ່ວຍງານດ້ານຄວາມໝັ້ນຄົງຍັງຄົງເພີ່ມຄວາມເຂັ້ມງວດໃນການລາດຕະເວນ ແລະ ກໍສະກັດກັ້ນຢ່າງຕໍ່ເນື່ອງ ເພື່ອປ້ອງກັນເລື່ອງຂອງການແຜ່ລະບາດຂອງຢາເສບຕິດໃນເຂດຊາຍແດນ ແລະ ກໍທົ່ວປະເທດໄທ. ຈາກເຫດການນີ້ສະທ້ອນໃຫ້ເຫັນວ່າ ບັນຫາເລື່ອງຂອງການຄ້າຢາເສບຕິດຂ້າມຊາດຍັງຄົງເປັນໄພຄຸກຄາມທີ່ຮ້າຍແຮງ ແລະ ກໍຕ້ອງການການຮ່ວມມືຈາກທຸກຝ່າຍໃນການປາບປາມ. ການກວດຍຶດຢາໄອສ໌ໄດ້ເຖິງ 100 ກິໂລກຣາມ ຖືວ່າເປັນປະລິມານທີ່ຫຼາຍ ແລະ ກະຖ້າຫາກຖືກລຳລຽງໄປຮອດຈຸດໝາຍປາຍທາງ ອາດຈະສົ່ງຜົນກະທົບຮ້າຍແຮງຕໍ່ກັບສັງຄົມ ແລະ ກະຊີວິດຂອງປະຊາຊົນຈຳນວນຫຼາຍດ້ວຍ. ເຫດການນີ້ຍັງສະແດງໃຫ້ເຫັນວ່າ ຂະບວນການຢາເສບຕິດຍັງພະຍາຍາມທີ່ຈະປ່ຽນວິທີການ ແລະ ກະສວຍໃຊ້ເສັ້ນທາງຕາມແນວຊາຍແດນເພື່ອຫຼົບຫຼີກການກວດກາຂອງເຈົ້າໜ້າທີ່. ແມ່ນ້ຳຂອງຍັງຄົງເປັນຈຸດຍຸດທະສາດສຳຄັນທີ່ຈຳເປັນຕ້ອງໄດ້ມີການລາດຕະເວນ ແລະ ກະຕິດຕາມຂ່າວສານຢ່າງເຂັ້ມງວດ ເພື່ອສະກັດກັ້ນການກໍ່ເຫດຂອງກຸ່ມຄ້າຢາເສບຕິດລະຫວ່າງປະເທດ. ການທີ່ເຈົ້າໜ້າທີ່ສາມາດກວດຍຶດຂອງກາງ ຖືເປັນຜົນສຳເລັດຂອງວຽກງານຂ່າວກອງ ແລະ ກະເລື່ອງຂອງການປະສານງານດ້ານຄວາມໝັ້ນຄົງ ທີ່ຊ່ວຍຫຼຸດຜ່ອນເລື່ອງຂອງການແຜ່ລະບາດຂອງຢາເສບຕິດໄດ້ລະດັບໜຶ່ງ. ຢ່າງໃດກໍຕາມ, ການກວດຍຶດຂອງກາງພຽງຢ່າງດຽວອາດຈະບໍ່ພຽງພໍ ຫາກບໍ່ສາມາດຂະຫຍາຍຜົນໄປຫາຜູ້ບົງການ ຫຼືວ່າເຄືອຂ່າຍທີ່ຢູ່ເບື້ອງຫຼັງໄດ້. ສິ່ງສຳຄັນກໍຄືປະຊາຊົນຕາມແນວຊາຍແດນຄວນໃຫ້ການຮ່ວມມືກັບພາກລັດ ໂດຍການແຈ້ງເບາະແສ ຫຼືວ່າໃຫ້ຂໍ້ມູນທີ່ຕ້ອງສົງໄສ ເພື່ອຮ່ວມກັນສ້າງສັງຄົມທີ່ປອດໄພ ແລະ ກໍຫ່າງໄກຈາກຢາເສບຕິດ. ສຸດທ້າຍນີ້ກໍຄືບັນຫາຢາເສບຕິດບໍ່ແມ່ນໜ້າທີ່ຂອງເຈົ້າໜ້າທີ່ພຽງຝ່າຍດຽວ, ແຕ່ວ່າເປັນຄວາມຮັບຜິດຊອບຮ່ວມກັນຂອງທຸກພາກສ່ວນ ເພື່ອປົກປ້ອງອະນາຄົດຂອງເຍົາວະຊົນ ແລະ ກໍຄວາມສະຫງົບສຸກໃນສັງຄົມຂອງພວກເຮົາທຸກຄົນເນາະ. ອັນນີ້ກໍຄືເລື່ອງລາວຂອງຢາເສບຕິດທີ່ວ່າເກີດຂຶ້ນລະຫວ່າງຊາຍແດນຂອງລາວ ແລະ ໄທ, ກໍຄືນຳຢາເສບຕິດຈາກຝັ່ງລາວ 100 ກິໂລກຣາມ ເຂົ້າໄປຍັງຝັ່ງໄທ, ແຕ່ສຸດທ້າຍໄປບໍ່ລອດ, ຖືກເຈົ້າໜ້າທີ່ຂອງໄທຈັບກຸມໄວ້ກ່ອນເນາະ. ແລະ ທັງໝົດກໍຄືຂ່າວ. ບັດນີ້ເຮົາຂໍຝາກເນາະ, ສຳລັບທ່ານໃດມີແຜນທີ່ຈະເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ກໍຄືຄວນເຊັກຂໍ້ມູນ ຫຼືວ່າຫາຂໍ້ມູນລ່ວງໜ້າກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບອາດຈະເອົາປຽບທ່ານໄດ້. ສາມາດເຂົ້າໄປເບິ່ງຂໍ້ມູນໄດ້ທີ່ເວັບໄຊ mikula.com ເຊິ່ງທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ, ບໍ່ວ່າຈະເປັນຂໍ້ມູນສະຖານທີ່ທ່ອງທ່ຽວໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ແລະ ກໍຂໍ້ມູນເລື່ອງຂອງພະນັກງານນຳທ່ຽວ, ເຊິ່ງສາມາດສະໝັກໃຊ້ງ່າຍໆດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ ເປັນຕົ້ນແມ່ນເຟສບຸກ ສາມາດສະໝັກເຂົ້າໄດ້ທັນທີ, ເຊິ່ງໃຫ້ບໍລິການທ່ານຟຣີ 100%. ສຳລັບທ່ານທີ່ຍັງສະໝັກບໍ່ເປັນ ສາມາດກົດເບິ່ງຄລິບພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.